ອບດຶກ ມາຢູ່ກັບຕຸ້ຍອີກຄືເກົ່າເນາະ ໃນການເທຣດຮອບສຸດທ້າຍຂອງມື້. ດຽວຈະມາອັບເດດຜົນການເທຣດໃນແຕ່ລະມື້ໃຫ້ກັບທຸກຄົນເບິ່ງເນາະ. ມື້ນີ້ຕຸ້ຍກະເທຣດໄປສອງຮອບແລ້ວເນາະ, ຮອບນີ້ຈະເປັນຮອບທີສາມຂອງມື້ ແລ້ວກະເປັນຮອບສຸດທ້າຍເນາະ ທີ່ຈະມາເທຣດ. ເບິ່ງກັນວ່າຈະມີກຳໄລບໍ່. ເປົ້າໝາຍໃນການເກັງກຳໄລຂອງຕຸ້ຍໃນມື້ນີ້ກໍຄືຕ້ອງການຢູ່ທີ່ 150 ເນາະ, ເພາະຕຸ້ຍໄດ້ມາແລ້ວກໍຄື 107 ດອນ. 107 ດອນ ອັນນີ້ຈະຄືເປັນປະຫວັດການເທຣດ ແລະກະເປັນກຳໄລທີ່ຕຸ້ຍນັ້ນໄດ້ມາ ເທຣດສອງຮອບໃນຮອບກາງເວັນ. ສະນັ້ນມາໃນຮອບນີ້ ຮອບດຶກນີ້ ດຽວຈະມາເທຣດເກັບກຳໄລເພີ່ມເນາະ, ເກັບກຳໄລເພີ່ມອີກຈັກເລັກຈັກນ້ອຍ ໃຫ້ໄດ້ກຳໄລໃນມື້ນີ້ລວມກໍຄື 150 USDT. ໂດຍງົບທີ່ເອົາມາປັ່ນຕໍ່ກໍຄື 410 USDT ເນາະ, ກໍຄືເປັນງົບທີ່ເທຣດມາໃນມື້ນີ້ທັງຮອບໜຶ່ງ ຮອບສອງ ກໍເອົາມາເທຣດໃນຮອບທີສາມຕໍ່. ດຽວມາເບິ່ງວ່າຕຸ້ຍຈະໄປເຖິງເປົ້າໝາຍບໍ່ເນາະ ທີ່ຕຸ້ຍຕັ້ງເປົ້າໄວ້ໃນມື້ນີ້. ຕຸ້ຍຈະເທຣດໃນກຣາຟຂອງທອງຄຳ ເພາະວ່າຕຸ້ຍໄດ້ສັງເກດມາໄລຍະໜຶ່ງແລ້ວ ຮູ້ສຶກວ່າກຣາຟທອງຄຳມັນຈະໂອເຄກວ່າໃນກຣາຟອື່ນ ຫຼືວ່າໃນຫຼຽນອື່ນເນາະ. ສະນັ້ນຕຸ້ຍຈະເທຣດໃນກຣາຟຂອງທອງຄຳ. ລາຄາທອງຄຳກໍຮູ້ສຶກວ່າເລີ່ມຈະກັບຂຶ້ນມາເນາະ, ປັດຈຸບັນນີ້ຄືຢູ່ທີ່ລາຄາສູງສຸດຂອງມັນຢູ່ທີ່ 5200 USDT. ມັນກໍເລີ່ມກັບຂຶ້ນມາຫຼັງຈາກທີ່ມັນລ່ວງລົງໄປ ເລີ່ມຈະກັບຂຶ້ນມາລະ ເນື່ອງຈາກສະພາບເສດຖະກິດແດ່ເນາະ, ເສດຖະກິດບໍ່ດີກໍເຮັດໃຫ້ທອງຄຳເນີ້ຍ ລາຄາຂອງມັນກະພຸ່ງຂຶ້ນມາ. ມາ ດຽວມາເບິ່ງງົບ 400 ເນາະ, ເກັບກຳໄລ 10% ຂອງຕົ້ນທຶນ. ເກັບກຳໄລ 10% ຂອງຕົ້ນທຶນ. ແມ່ນແຫຼະ ນີ້ຕຸ້ຍຈະໄປຢູ່ທີ່ 10 USDT ເນາະ, ໄປທີ່ 10 USDT ໄດ້. ການເດີນເງິນກໍຈະໄດ້ຫ້າໄມ້ເນາະ, ຖ້າບໍ່ພາດເກີນຫ້າໄມ້ນີ້ຈະທຳກຳໄລຈາກຕະຫຼາດໄດ້. ໂອເຄ ມາ ໄມ້ແລກ ເບິ່ງຮູບການຂອງຕະຫຼາດຕາມໄປທີ່ຝັ່ງຊື້. ຕາມໄປທີ່ຝັ່ງຊື້ໜຶ່ງອໍເດີ ຫຼືວ່າໃນອໍເດີແລກໃນຮອບນີ້ກໍຖືວ່າຕາມໄປທີ່ຝັ່ງຊື້ເນາະ. ເຊິ່ງສາເຫດທີ່ວ່າຊື້ອັນນີ້ເນາະ ຕຸ້ຍເບິ່ງຈາກແທ່ງທຽນ ແລ້ວກໍເບິ່ງຈາກອິນດິເຄເຕີເນາະ. ສັງເກດເບິ່ງເລີຍ ແທ່ງທຽນຖືວ່າເປັນແທ່ງທຽນທີ່ມັນມີແຮງຊື້ເຂົ້າມາຫຼາຍ ເປັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍ ແລະ ອິນດິເຄເຕີກໍຖືວ່າຊີ້ຂຶ້ນໄປ. ມາເບິ່ງເນາະວ່າມັນຈະດັນລາຄາຂຶ້ນໄປໄດ້ບໍ່. ເອົາ ໂອເຄ ສວຍນະ, ໄມ້ແລກກໍຖືວ່າໝານແລ້ວ. ແຕ່ໃນຈຸດນີ້ເນາະ ໃຫ້ທຸກຄົນມາເບິ່ງໃນຍ່ອຍລົງມາອີກເດີ້. ໃນຈຸດນີ້ກຣາຟມັນຫຼິ້ນໃນບໍລິເວນນີ້ເນາະ, ເຫັນບໍ່? ມັນຂຶ້ນລົງ ຂຶ້ນລົງໃນກອບຂອງມັນໃນບໍລິເວນນີ້ ປຶບ ລົງມາ ຂຶ້ນໄປ ຂຶ້ນໄປ ແລ້ວກໍລົງມາ ແລ້ວກໍຂຶ້ນໄປ ຂຶ້ນໄປ ແລ້ວກໍລົງມາອີກ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຊື້ເນາະ, ມັນຍັງຫຼິ້ນຢູ່ໃນກອບຢູ່ເດີ້. ອໍເດີນີ້ຕາມໄປທີ່ຝັ່ງຊື້ເລີຍ ເພາະວ່າມັນລົງມາຕຳກັບກອບດ້ານລຸ່ມແລ້ວເນາະ, ຕຳກັບກອບຕົວນີ້ແລ້ວ ມີໂອກາດ ຖ້າວ່າມັນຫຼິ້ນໄຊເວໃນຈຸດນີ້ ມີໂອກາດທີ່ມັນຈະກັບຂຶ້ນໄປນະ, ມີໂອກາດທີ່ມັນຈະກັບຂຶ້ນໄປຢູ່ແລ້ວ. ສະນັ້ນໃນຈຸດນີ້ກໍເລີຍວ່າຕາມຊື້ຂຶ້ນໄປ. ເບິ່ງເນາະ ສິ່ງທີ່ຕຸ້ຍວິເຄາະ ຫຼື ຄາດຄະເນເນີ້ຍ ມັນຈະເປັນໄປຕາມທີ່ຕຸ້ຍຄິດໄວ້ຫຼືບໍ່. ມາເບິ່ງນຳກັນ. ພະຍາຍາມຈະດັນຂຶ້ນໄປຢູ່ ພະຍາຍາມຈະດັນຂຶ້ນໄປຢູ່, ມາເບິ່ງກັນ ຂຶ້ນໄດ້ບໍ່? ໂອເຄ ສວຍ. ຖືວ່າຂຶ້ນໄດ້ເນາະ, ງາມໆ ງາມໆ. ມາ ດຽວໄປກັນຕໍ່ ໄປກັນຕໍ່ເດີ້. ໂອເຄເນາະ, ກຣາຟມັນຍັງຫຼິ້ນໃນຈຸດນີ້ຄືເກົ່າ. ມາ ຖ້າມັນຂຶ້ນມາໃກ້ກັບກອບດ້ານເທິງຫຼາຍ ໃນຖານຈຸດນີ້ເນາະ, ໂອເຄ ຈົ່ງຊ່ອງວ່າງຢູ່ແບບນີ້ ຕາມໄປທີ່ຝັ່ງຊື້. ມາ ກໍບໍ່ໄດ້ ໂອເຄ ຍິ່ງມີການດັນລາຄາລົງມາຢູ່ ຈົ່ງຊ່ອງວ່າງຢູ່ແບບນີ້ນະ ຕາມຊື້ຂຶ້ນໄປເລີຍ. ເບິ່ງ ເອົາລົງມາປຶບແລ້ວ ມັນຈະກັບຂຶ້ນມາຫາຕົວນີ້, ກັບຂຶ້ນມາແລ້ວ ມັນກໍລົງມາ. ມັນຈະຫຼິ້ນຢູ່ໃນແພັດເທີນຕົວນີ້ ຫຼື ຮູບແບບໄຊເວຕົວນີ້ ຂຶ້ນລົງ ຂຶ້ນລົງ ຈຸດນີ້ກ່ອນ ຈົນກວ່າມັນຈະທະລຸໄປທາງໃດທາງໜຶ່ງ. ມາເບິ່ງກັນ ໄມ້ນີ້ຖ້າວ່າຂຶ້ນໄດ້ບໍ່? ຕາມແລ້ວ ໂອ້ໂຫ ໜ້າຈະນິ່ງເນາະ, ອໍເດີນີ້ໜ້າຈະນິ່ງເລີຍ. ຖືວ່າວິນໄປສອງໄມ້ເນາະ, ພາດໜຶ່ງ. ໂອເຄ ມາເບິ່ງກັນໃນຈຸດນີ້ໃໝ່. ມັນຂຶ້ນໄປຕາມ ໃຫ້ຂາເທລົງມາ ແລ້ວກໍລົງມາເລີຍເນາະ. ໂອເຄ ຖ້າມັນຫຼຸດແບບນີ້ນີ້ປຶບ ແນ່ນອນໂອກາດທີ່ມັນຈະລົງມາຖານແນວຮັບໂຕທີ່ຂ້ອຍຕີໄວ້ກ່ອນໜ້ານີ້ມີສູງ ລົງມາຫາຖານໂຕນີ້ ບໍ່ ຖານແນວຮັບໂຕນີ້. ໂອເຄ ອໍເດີນີ້ປັບເງິນໄປທີ່ 20 USDT ຄູນເງິນໄປ. ອ້າວ ໃນເມື່ອມັນບໍ່ລົງເນາະ ບໍ່ລົງແບບນີ້ຕາມໄປທີ່ຝັ່ງຊື້ໄດ໋ ອໍເດີນີ້ຊື້ຂຶ້ນໄປ ເຫັນບໍ່? ມັນພະຍາຍາມຈະລົງ ພະຍາຍາມຈະຫຼຸດ ແຕ່ວ່າເຫັນວ່າມີແຮງຊື້ດັນຂຶ້ນໄປຢູ່ ກໍເລີຍວ່າຕາມຊື້ເນາະ ອໍເດີນີ້ຊື້ຂຶ້ນໄປ. ມາເບິ່ງກັນ ອໍເດີນີ້ຈະກັບຂຶ້ນໄປໄດ້ບໍ່? ແຮງຊື້ເຂົ້າມາໃນຊ່ວງທ້າຍ ແຮງກ່ອນໜ້ານີ້ ອໍເດີນີ້ຈະເຂົ້າມາໄດ້ບໍ່? ບໍ່ໄດ້ເນາະ ຍັງ ມັນຫຼຸດລົງມາແລ້ວກໍຈະຫຼຸດເລີຍ. ໂອເຄ ຜ່ານໄປສອງໄມ້ເນາະ ໄປກັນຕໍ່ ກີ້ນີ້ 20 ອໍເດີນີ້ໄປທີ່ 42. ໂອເຄ ມາ ເອົາຕາມແຜນທີ່ວາງໄວ້ກ່ອນໜ້າ ທີ່ເວົ້າໄວ້ກ່ອນໜ້ານີ້ລະ. ເອົາ ກັບຂຶ້ນໄປ ໂອເຄ ມາ ກັບລົງມາຕາມຂາດ ເອົາຕາມແຜນທີ່ເວົ້າກ່ອນໜ້ານີ້ເລີຍ. ອູ້ ຈະລົງມາຍາວເທື່ອລະ ທີ່ວ່າຫຼຸດໃນຈຸດນີ້ລົງມາແລ້ວ ຈະຕາມໄປທີ່ຝັ່ງຂາຍ ຫຼຸດໃນຈຸດນີ້ລົງມາແລ້ວ ຈະຕາມໄປທີ່ຝັ່ງຂາຍ. ອໍເດີນີ້ກໍຖືວ່າຕາມຂາຍລົງມາ. ມາເບິ່ງເນາະ ວ່າມັນຕາມຖານຮັບໂຕນີ້ແລ້ວ ຍັງສາມາດຈະດັນລາຄາລົງມາຕໍ່ໄດ້ບໍ່? ແທ່ງໂຕນີ້ລົງມາຍາວແລ້ວ. ເອົາ ມາລຸ້ນກັນ ອໍເດີນີ້ ໂອເຄ ຫຼຸດລົງເລີຍລູກ ຫຼຸດເລີຍ ຫຼຸດເລີຍ ຈັງຫວະນີ້ ໂອເຄ ສວຍ ຖືວ່າຫຼຸດໄປເລີຍເນາະ ຫຼຸດໄປເລີຍນີ້ກະງາມໆ. ມາ ໄປຕໍ່ ຕະຫຼາດເລີ່ມຈະປັບໂຕລົງລະ ຕະຫຼາດຖືວ່າເລີ່ມປັບໂຕລົງລະ. ໂອເຄ ມັນຫຼຸດໂຕນີ້ຂຶ້ນໄປແລ້ວ ມີການກັບຂຶ້ນໄປ ກະຕຸ້ຍຄິດວ່າມັນມີໂອກາດທີ່ຈະເປັນແທ່ງພັກໂຕຊື່ໆ. ໂອເຄ ໄມ້ນີ້ຕາມໄປທີ່ຝັ່ງຂາຍ ອໍເດີນີ້ຕາມໄປທີ່ຝັ່ງຂາຍເນາະ. ເພາະຫຍັງຈຶ່ງວ່າຂາຍ? ຕະຫຼາດມັນຢູ່ໃນຊ່ວງທີ່ແນວໂນ້ມຂອງຂາລົງຢູ່ແລ້ວເນາະ ແນວໂນ້ມຂອງຂາລົງຢູ່ແລ້ວ. ສະນັ້ນ ບວກກັບແທ່ງທຽນ ບວກກັບແພັດເທີນຂອງຕະຫຼາດທີ່ວ່າ ມັນເກີດມາແດງຫຼາຍໄມ້ຕິດກັນ ແລ້ວມາຂຽວໜຶ່ງໄມ້ໃນຈຸດນີ້ ຂຽວໜຶ່ງໄມ້ໃນຈຸດນີ້ ຕຸ້ຍຈະຕາມຂາຍຕໍ່ໃນຈັງຫວະທີ່ຕະຫຼາດມັນເປັນເທຣນຂາລົງ. ມາ ລົງມາງາມໆລູກ ອີ ມັນກໍຕ້ອງຈັ່ງຊີ້ລະວະ. ໂອເຄ ສວຍ ນີ້ ໄດ້ມາເນາະ ກະຍັງບໍ່ທັນໄດ້ຕາມເປົ້າເທື່ອ. ມາ ດຽວໄປຕໍ່ ດຽວໄປຕໍ່ ອີກໜຶ່ງໄມ້ ແລ້ວເຮົາຈຶ່ງຈະມາເບິ່ງວ່າເຮົາໄດ້ຕາມເປົ້າແລ້ວບໍ່. ໂອເຄ ເລີ່ມຈະມີແຮງຊື້ທີ່ພະຍາຍາມແຊກເຂົ້າມາ ແຕ່ວ່າຈັ່ງໃດກໍຕາມເນາະ ຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງ ຕາມຂາຍອີກຄັ້ງໜຶ່ງເດີ້. ຖືວ່າໃນໂຊນນີ້ມັນອາດຈະຫຼິ້ນໄຊເວ ຫຼືໂຊນສະຫຼັບໃນຈຸດນີ້ກໍໄດ້ ແຕ່ວ່າເປັນຫຍັງຈຶ່ງວ່າຕາມຂາຍເນາະ ເພາະວ່າຕາມແນວໂນ້ມຂອງຕະຫຼາດໄປ ຕາມແນວໂນ້ມຂອງຕະຫຼາດໄປເລີຍ ວ່າຈະໄດ້ຫຼືເສຍ ໂອກາດທີ່ມັນຈະລົງມາເປັນແດງມັນກໍມີຫຼາຍຢູ່ແລ້ວ. ສັງເກດເບິ່ງຈາກລາຄາທີ່ມັນປັບລົງມາເລື້ອຍໆເນາະ ລາຄາມັນເນີ້ຍປັບຖານທີ່ຕ່ຳລົງມາເລື້ອຍໆ. ເອົ້າ ແດງບໍ່? ມາຫຼິ້ນໃນຈຸດນີ້ຢູ່ ຍັງຂຶ້ນໄປຂຽວໄດ້ເນາະ ຂຶ້ນໄປຂຽວຢູ່ ເຫັນບໍ່? ທີ່ຄືວ່າມັນອາດຈະມາຫຼິ້ນໄຊເວໃນຈຸດນີ້. ໂອເຄ ຂຶ້ນໄປລູກ. ໂອເຄ ແນວລະຫວ່າງນີ້ເນາະ ມັນອາດຈະມີການກັບໂຕໄລຍະສັ້ນເດີ້ ຕາມໄປທີ່ຝັ່ງຊື້ ມາ ຕາມໄປທີ່ຝັ່ງຊື້ ເພາະເຫັນວ່າກຣາຟ ຫຼືວ່າລາຄານີ້ພະຍາຍາມຈະຜັກດັນລາຄາຂຶ້ນໄປ ໃນຈຸດນີ້ ຈຸດນີ້ມັນເປັນຖານຮັບເນາະ ເຫັນບໍ່? ໃນຈຸດນີ້ຖືວ່າເປັນຖານຮັບ ຫຼືຕີວ່າເປັນໂຊນທີ່ເປັນໂຊນຮັບເລີຍ ເປັນໂຊນທີ່ມີຄົນຕ້ອງການຊື້ເນາະ ແລ້ວບວກກັບແທ່ງໂຕນີ້ ຖືວ່າສອງແທ່ງໃນຈຸດນີ້ ຫຼືໃນບໍລິເວນນີ້ ມີແຮງຊື້ທີ່ພະຍາຍາມດັນລາຄາຂຶ້ນໄປຢູ່ ເຫັນບໍ່? ໃນອະດີດທີ່ຜ່ານມາຂອງມັນ ມີແຮງຊື້ທີ່ພະຍາຍາມດັນລາຄາຂຶ້ນໄປ ສະນັ້ນໃນຈຸດນີ້ກໍເລີຍວ່າມີໂອກາດທີ່ມັນຈະກັບໂຕ ຫຼືໄລຍະສັ້ນທີ່ມັນຈະຂຶ້ນໄປສ້າງໄຮ ສ້າງໄຮໂຕໃໝ່ ແລ້ວຈຶ່ງຄ່ອຍກັບລົງມາ. ແຕ່ ຕ່ວ່າສະເໝີ ຂອງກີ້ນີ້ສະເໝີ. ປັບເງິນສະເໝີກໍໄປທີ່ 20 ຄືເກົ່າ. ໂອເຄ ຂຶ້ນໄປບໍ່? ກັບລົງມາຢູ່. ໂອເຄ ມານີ້ຕາມຂາຍ ຕາມຂາຍລົງມາເລີຍ ມານີ້ຕາມຂາຍລົງມາເລີຍພຸ້ນເນາະ ຕາມແຮງຂາຍຕໍ່ລົງມາເລີຍ ເພາະວ່າແທ່ງໂຕນີ້ມັນມີແຮງຂາຍທີ່ມັນຊັດເຈນຢູ່ນະ ເຫັນບໍ່? ເປັນແທ່ງທຽນທີ່ມັນມີແຮງຂາຍທີ່ເຂົ້າມາຊັດເຈນ ເປັນແທ່ງທຽນທີ່ໃຫຍ່ນະ ເປັນແທ່ງທຽນທີ່ໃຫຍ່ພຸ້ນເນາະ. ສະນັ້ນ ອອເດີນີ້ຕາມຂາຍລົງມາ. ໂອເຄ ໂອ້ ຫຼຸດໂຊນແບບນີ້ນີ້ ໜ້າຈະລົງຕໍ່ຍາວໆເລີຍລະ ແມ່ນບໍ່? ມາຫຼິ້ນໄຊເວໃນຈຸດນີ້ໜ້ອຍໜຶ່ງ ມາພັກຕົວໃນຈຸດນີ້ ແລ້ວກະມັນກະລົງມາຕໍ່ອີກ. ໂອ້ ຖືວ່າງາມໆ. ເບິ່ງກຳໄລເຮົາໄດ້ຕາມເປົ້າແລ້ວບໍ່? ໂອເຄ ຖືວ່າຕາມເປົ້າບັນລຸໃນມື້ນີ້ກໍຄືກຳໄລ 154.4 USDT ໃນມື້ນີ້ ກໍຖືວ່າໃນຮອບນີ້ເນາະ ກຳໄລມາຢູ່ທີ່ແລກໆເນາະ 107 ດອນ ໄດ້ກຳໄລມາທີ່ 40 ປາຍແມ່ນບໍ່? 47 ກຳໄລມາທີ່ 47 USDT ກໍຖືວ່າລວມໆກຳໄລໃນມື້ນີ້ເທຣດສາມຮອບກໍໄດ້ຢູ່ທີ່ 154 ໃນມື້ຂອງວັນທີ 25 USDT ເນາະ ຄ່ຳຄືນຂອງວັນທີ 25 ຫຼືວ່າຜົນການເທຣດໃນວັນທີ 25 ກໍຖືວ່າກຳໄລມາງາມໆ ໃນເດືອນນີ້ເນາະ ໄດ້ແດ່ເສຍແດ່ ລວມ 25 ມື້ກໍຖືວ່າຍັງມີກຳໄລ. ດຽວຕຸ້ຍຈະໃຫ້ທຸກຄົນເບິ່ງເນາະ ບໍ່ແມ່ນເປັນການໂມ້ ເປັນການອວດຫຍັງ ແຕ່ວ່າຈະເອົາໃຫ້ທຸກຄົນເບິ່ງເນາະ ໃນການທີ່ໃຜທີ່ຕາມຕຸ້ຍເນາະວ່າ ຕຸ້ຍເທຣດມາແບບເນີ້ຍ ມີແຜນການທີ່ມັນຊັດເຈນເນີ້ຍ ມັນມີກຳໄລບໍ່? ໃຫ້ທຸກຄົນມາເບິ່ງເນາະ ເພາະບາງຄົນເຫັນວ່າແຕ່ລະມື້ຕຸ້ຍເທຣດອາດຈະເທຣດໜ້ອຍ ແຕ່ບາງມື້ໄດ້ກຳໄລນີ້ຮອດ 10 ກໍມີ ບາງມື້ຮອດ 10 ກໍມີ ຄືມື້ວານເນາະ ກຳໄລບໍ່ຮອດ 10 ດຽວຈະເອົາໃຫ້ທຸກຄົນເບິ່ງກ່ອນ ມື້ວານກຳໄລບໍ່ຮອດ 10 ກໍມີ ມື້ວານ 24 ເດືອນ 2 ນະ ໃຫ້ທຸກຄົນເບິ່ງເລີຍ ປຶບ ນີ້ 8.49 USDT ເນື່ອງຈາກວ່າມື້ວານນີ້ຂ້ອຍເຂົ້າຕະຫຼາດຍາກພຸ້ນເນາະ ຂ້ອຍກໍເລີຍວ່າບໍ່ໄດ້ເອົາກຳໄລຫຼາຍ ຂ້ອຍແກ້ພອດຕິດລົບມາໄດ້ ຂ້ອຍກໍຖືວ່າຢຸດກຳໄລທີ່ 8 ດອນ ຂ້ອຍກໍເຊົາ ເຫັນບໍ່? ບາງມື້ໄດ້ ບາງມື້ເສຍ ບາງມື້ໄດ້ໜ້ອຍ ບາງມື້ໄດ້ຫຼາຍ ປະປົນກັນໄປ. ແຕ່ວ່າເບິ່ງໃນເດືອນນີ້ເນາະ ໃນເດືອນນີ້ທີ່ຕຸ້ຍເທຣດສະສົມມາ ຖືວ່າລວມໆເນາະ 25 ມື້ ໄດ້ຢູ່ທີ່ 1225 USDT ໃນເດືອນນີ້ ແຕ່ເອົາເບິ່ງເນາະ ອີກ 3-4 ມື້ຂ້າງໜ້າເນາະ ຈຶ່ງຈະເບິດເດືອນ 2 ເບິ່ງກັນວ່າຈະມີກຳໄລບໍ່ ອັນນີ້ກໍຕ້ອງມາເບິ່ງກັນອີກເທື່ອໜຶ່ງເນາະ. ດຽວມາເປີດກ່ອງຂວັນເນາະ ດຽວມາເປີດກ່ອງຂວັນເດີ້. ພໍດີວ່າມື້ເຊົ້າຕຸ້ຍເທຣດໄປໄດ້ລາງວັນຊະນະຫ້າອໍເດີຕິດ ແຕ່ວ່າຕຸ້ຍບໍ່ທັນໄດ້ເປີດ ບໍ່ທັນເປີດກ່ອງຂວັນ. ສະນັ້ນມັນມີເງື່ອນໄຂ ມີລາງວັນຢູ່ສຳລັບໃຜທີ່ເຮັດໄດ້ ກໍຄືຊະນະຫ້າອໍເດີຕິດຕິດຕໍ່ກັນ ໂດຍການອອກທຸກອໍເດີ ແລະ ອໍເດີທີ່ອອກນັ້ນ ທຸກອໍເດີຕ້ອງຂັ້ນຕ່ຳ 10 USDT ຂຶ້ນໄປ ຈຶ່ງຈະໄດ້ຮັບ. ມາ ດຽວມາເປີດນຳກັນ. ບໍ່ຫຼາຍຢາຍຫ່າງ ໄດ້ 11.43 ຖືວ່າໄດ້ຫຼາຍຢູ່ເນາະ ໂບນັສຈາກລະບົບໃຫ້. ໂອເຄ ຄືເກົ່າ ກ່ອນໃນມື້ນີ້ເດີ້ ກ່ອນທີ່ຈະຈາກກັນໄປ ຕຸ້ຍກໍຕ້ອງຂໍຝາກອີກເທື່ອໜຶ່ງເນາະ ວ່າການເທຣດນີ້ອາດຈະບໍ່ໄດ້ເໝາະສຳລັບທຸກຄົນ ອາດຈະບໍ່ໄດ້ເໝາະສຳລັບທຸກຄົນ. ສະນັ້ນ ໃຜທີ່ຢາກຈະເຂົ້າມາສຶກສາ ຢາກຈະເຂົ້າມາຮຽນຮູ້ ຫຼື ຢາກຈະເຂົ້າມາເກັງກຳໄລໃນຕະຫຼາດຂອງ Binary Option ນີ້ ຕຸ້ຍແນະນຳໃຫ້ທຸກຄົນນັ້ນສຶກສາຫາຂໍ້ມູນດີໆເນາະ ຫາຂໍ້ມູນດີໆ ໃຫ້ທຸກຄົນນັ້ນມີຄວາມຮູ້ແທ້ໆເນາະ ຈຶ່ງຈະນຳເງິນຂອງທຸກຄົນເນີ້ຍເຂົ້າມາລົງທຶນ ຫຼື ເຂົ້າມາເກັງກຳໄລໃນຕະຫຼາດ. ຖ້າເຮົາບໍ່ພ້ອມ ມັນກໍມີບັນຊີເດໂມ ມີບັນຊີທົດລອງໃຫ້ເຮົາໄດ້ຝຶກເທຣດຢູ່ບໍ່? ບັນຊີໂຕນີ້ເຮົາຝຶກໂດຍທີ່ບໍ່ຕ້ອງເຈັບໂຕ ບໍ່ຕ້ອງເສຍເງິນ ເຮົາຝຶກໄປຈົນກວ່າເຮົາຈະໝັ້ນໃຈວ່າເຮົາສາມາດສ້າງກຳໄລຈາກຕະຫຼາດໄດ້ ເຮົາຈຶ່ງເຕີມເງິນຈິງ ຫຼື ເຮົາຈຶ່ງຄ່ອຍເອົາເງິນຈິງໃນການເທຣດ ຍັງບໍ່ສາຍນະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ້ ດຽວພົບກັນໃໝ່ໃນຄລິບຕໍ່ໄປ ຫຼື ໃນໂອກາດໜ້າເນາະ. ສຳລັບມື້ນີ້ ບາຍບາຍທຸກຄົນ.